ສະບາຍດີ, ນ້ອງມີຊື່ວ່າ ອະນຸລັກ ສິງສະຫວ່າງ ມາຈາກແຂວງສາລະວັນ, ຕິດທີມຊາດ ຮຸ່ນອາຍຸບໍ່ເກີນ 17 ປີ, ຕິດທີມຊາດຄັ້ງແລກ ຈາກສະໂມສອນທີບີບໍ່ແກ້ວ. ກະຮູ້ສຶກດີໃຈ ແລະ ເປັນກຽດຫຼາຍທີ່ມີໂອກາດໄດ້ຮັບໃຊ້ຊາດ. ການຝຶກຊ້ອມທີ່ຜ່ານມາມີຄວາມເຂັ້ມຂຸ້ນຫຼາຍ ເພາະວ່າເຮົາມີເວລາໜ້ອຍເນາະ. ສ່ວນຫຼາຍແມ່ນເນັ້ນເລື່ອງພະລະກຳລັງ, ເທັກນິກ ແລະ ຍຸດທະ ອາກາດແມ່ນຕ່າງກັນຈາກລາວຫຼາຍເນາະ ເພາະວ່າຢູ່ນີ້ມີອາກາດໜາວ ແລ້ວກະເຮັດໃຫ້ຫາຍໃຈລຳບາກ. ເຮົາກະຄ່ອຍໆປັບໂຕເນາະ ເພາະວ່າອາກາດໜາວເຮັດໃຫ້ຫາຍໃຈຍາກ. ໃນສາຍເຮົາກະແຂງພໍສົມຄວນເນາະ, ໂດຍສະເພາະແມ່ນໜ້າຈະເຢເມນເນາະ. ຄວາມຄາດຫວັງແມ່ນຢາກພາທີມຊາດລາວຮຸ່ນອາຍຸບໍ່ເກີນ 17 ປີ ເຂົ້າໄປຫຼິ້ນຮອບສຸດທ້າຍ. ຖ້ານ້ອງໄດ້ມີໂອກາດໄດ້ລົງສະໜາມແມ່ນຈະເຮັດໃຫ້ເຕັມທີ່. ຈຸດເລີ່ມຕົ້ນຂອງນ້ອງແມ່ນເລີ່ມເຕະບານມາຕັ້ງແຕ່ ປ.2 ປ.3 ເນາະ. ເຫດຜົນແມ່ນມັກເນາະ, ມັກໃນກິລາເຕະບານ. ໄອດອລແມ່ນມັກໂຣນັລໂດ, ຄົນລາວແມ່ນມັກອ້າຍຕົ້ນ, ຕົ້ນ ພຸດທະວົງ. ເລີ່ມຕົ້ນແມ່ນໄດ້ເຂົ້າຝຶກຊ້ອມອາຄາເດມີສາລະວັນເນາະ ຕັ້ງແຕ່ອາຍຸ 13 14 ປີ, ແຕ່ໄດ້ຝຶກຊ້ອມມາເລື້ອຍໆ. ລ່າສຸດກະໄດ້ເຕະໃຫ້ສະໂມສອນທີບີບໍ່ແກ້ວ, ສາມາດພາທີມເຂົ້າຮອບສີ່ທີມໄດ້ LFF U16. ຄວາມສຳຄັນສຳລັບກອງຫຼັງແມ່ນມີຄວາມສຳຄັນຫຼາຍເນາະ, ເພາະວ່າເຮົາເປັນແຜງຫຼັງແຜງສຸດທ້າຍ, ມີໜ້າທີ່ປ້ອງກັນປະຕູ ບໍ່ໃຫ້ເສຍປະຕູ. ຫຼັກໆກະຕ້ອງມີຄວາມອົດທົນ, ຕ້ອງມີຄວາມນິ່ງ. ຝາກເຖິງແຟນບານທາງ ສປປ ລາວ ມາຝາກຊົມຝາກເຊຍພວກເຮົາຫຼາຍໆ.